ຂ່າວພະຍາກອນອາກາດປະຈຳວັນທີ 14 ພຶດສະພາ 2026. ຄວາມກົດດັນຕ່ຳຂອງອາກາດຮ້ອນຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຍັງຮ້ອນຢູ່ທົ່ວໄປ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຈະຕົກໜັກຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດໃນແຕ່ລະພາກ. ດັ່ງນັ້ນຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ, ອົງການຈັດຕັ້ງທຸກພາກສ່ວນ, ຈົ່ງມີສະຕິລະມັດລະວັງຕໍ່ກັບສະພາບຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ ແລະ ລົມພັດແຮງຢູ່ບາງທ້ອງຖິ່ນ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ສະພາບອາກາດພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ອຸນຫະພູມສະເລ່ຍລະຫວ່າງ 15 ຫາ 25 ອົງສາ, ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 15 ຫາ 20 ສ່ວນຮ້ອຍ. ແຂວງຫົວພັນ, ອຸນຫະພູມສະເລ່ຍລະຫວ່າງ 22 ຫາ 28 ອົງສາ. ແຂວງຊຽງຂວາງ, ອຸນຫະພູມສະເລ່ຍລະຫວ່າງ 20 ຫາ 26 ອົງສາ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 30 ສ່ວນຮ້ອຍ. ແຂວງອຸດົມໄຊ, ອຸນຫະພູມສະເລ່ຍລະຫວ່າງ 22 ຫາ 29 ອົງສາ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 25 ສ່ວນຮ້ອຍ. ແຂວງບໍ່ແກ້ວ, ອຸນຫະພູມສະເລ່ຍລະຫວ່າງ 24 ຫາ 30 ອົງສາ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍ. ແຂວງຫຼວງນ້ຳທາ, ອຸນຫະພູມສະເລ່ຍລະຫວ່າງ 21 ຫາ 30 ອົງສາ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ຫາ 25 ສ່ວນຮ້ອຍ. ແຂວງຫຼວງພະບາງ, ອຸນຫະພູມສະເລ່ຍລະຫວ່າງ 24 ຫາ 32 ອົງສາ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 25 ສ່ວນຮ້ອຍ. ແຂວງໄຊຍະບູລີ, ອຸນຫະພູມສະເລ່ຍລະຫວ່າງ 25 ຫາ 32 ອົງສາ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 25 ສ່ວນຮ້ອຍ. ນະຄອນຫຼວງວຽງຈັນ, ອຸນຫະພູມສະເລ່ຍລະຫວ່າງ 26 ຫາ 35 ອົງສາ, ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 10 ຫາ 40 ສ່ວນຮ້ອຍຂອງພື້ນທີ່. ພາກກາງ, ແຂວງໄຊສົມບູນ, ອຸນຫະພູມສະເລ່ຍລະຫວ່າງ 21 ຫາ 31 ອົງສາ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍ. ແຂວງວຽງຈັນ, ອຸນຫະພູມສະເລ່ຍລະຫວ່າງ 26 ຫາ 33 ອົງສາ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ຫາ 25 ສ່ວນຮ້ອຍ. ແຂວງບໍລິຄຳໄຊ, ອຸນຫະພູມສະເລ່ຍລະຫວ່າງ 24 ຫາ 35 ອົງສາ, ມີຝົນຕົກຟ້າຮ້ອງຟ້າເຫຼື້ອມ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 25 ຫາ 30 ສ່ວນຮ້ອຍ. ແຂວງຄຳມ່ວນ, ອຸນຫະພູມສະເລ່ຍລະຫວ່າງ 24 ຫາ 35 ອົງສາ, ມີຝົນຕົກຟ້າຮ້ອງຟ້າເຫຼື້ອມ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 35 ຫາ 40 ສ່ວນຮ້ອຍ. ແຂວງສະຫວັນນະເຂດ, ອຸນຫະພູມສະເລ່ຍລະຫວ່າງ 27 ຫາ 35 ອົງສາ, ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 10 ຫາ 15 ສ່ວນຮ້ອຍ. ພາກໃຕ້, ແຂວງຈຳປາສັກ, ອຸນຫະພູມສະເລ່ຍລະຫວ່າງ 17 ຫາ 35 ອົງສາ, ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ຫາ 30 ສ່ວນຮ້ອຍ. ແຂວງສາລະວັນ, ອຸນຫະພູມສະເລ່ຍລະຫວ່າງ 28 ຫາ 34 ອົງສາ, ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍ. ແຂວງເຊກອງ, ອຸນຫະພູມສະເລ່ຍລະຫວ່າງ 20 ຫາ 35 ອົງສາ, ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 15 ຫາ 20 ສ່ວນຮ້ອຍ. ແຂວງອັດຕະປື, ອຸນຫະພູມສະເລ່ຍລະຫວ່າງ 27 ຫາ 35 ອົງສາ, ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍ.